ມື້ນີ້ກະຊິໄປເມືອງລັບແລ ໄປເບິ່ງບ້ານກະຕຶບເມືອງເກົ່າ. ໄປດູກັນເລີຍ ໄປເບິ່ງກັນເລີຍ ໄປເບິ່ງກັນເລີຍ. ມາແລ້ວ ມາແລ້ວ. ກໍບໍ່ມີຫຍັງຫຼາຍ ມີແຕ່ທຳມະທີ່ມາກ່າວເປົ່າສອນອອກຕົນຍາດໂຍມ ທີ່ເຂົ້າມາກໍກົດໄລກົດແຊ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ບໍ່ມີຫຍັງຫຼາຍ ກໍມີເລື່ອງຊິມາບອກວ່າ ຄົນເຈັດປະເພດທີ່ຄວນຕັດອອກຈາກຊີວິດຄື ໜຶ່ງນະ ໜຶ່ງ ທີ່ຄວນຕັດອອກຈາກຊີວິດ ໜຶ່ງ ໜ້າວາຍໜັງຫຼອກ ສອງ ເຝົ້າແຕ່ອິດສາ ສາມ ເວົ້າແຕ່ນິນທາ ສີ່ ເວົ້າໂອ້ອວດ ຫ້າ ມັກຫາເລື່ອງມາໃຫ້ ຫົກ ບໍ່ຮັກສານ້ຳໃຈ ເຈັດ ຢ້ານເຮົາໄດ້ດີ. ຈົບໄປ. ຂໍຂອບໃຈທີ່ມາຮັບຊົມ. ໂອ້ ຜ່ານມາອີ່ຫຍັງກໍມາຫຼາຍໆແລ້ວ ຊິມາທໍ້ຕອນນີ້ບໍ່ໄດ້ແລ້ວ ຫ້າມທໍ້ ແນວໃດກໍບໍ່ທໍ້ ຍ່າງຕໍ່ໄປ. ຢາກຈະມີເງິນໝື່ນເງິນແສນ ຕ້ອງເພິ່ງສອງແຂນ ນີ້ລະທຳມາຫາກິນ. ຄົນດີຜີເຫັນຜີກໍຮັກ ເທວະດາເຫັນເທວະດາກໍຊ່ວຍ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ສາທຸ ຈະເລີນພອນອອກຕົນຍາດໂຍມ.